ໂອ້ຍ ລວກຜັກກະປົ່ນນະ ຄັກປານນີ້ ກໍບອກ ຄືເຈົ້າເຮັດເນາະ ເນາະ ຄືເຈົ້າເຮັດເນາະ ຄືເຈົ້າລວກເນາະ. ສຸກສະບາຍດີ ສາມັກຄີຮັກແພງ ຍາມມື້ແລງມັນມືດ ພໍ່ແມ່ພີ່ນ້ອງ ຂໍຕ້ອນຮອກຕ້ອນຮັບພໍ່ແມ່ພີ່ນ້ອງເຂົ້າຊອກເຂົ້າສູ່ງານບຸນປະຈຳປອກປະຈຳປີຂອງບ້ານເຮົາ ແລະ ໃນມື້ນີ້ເຮົາໄດ້ເຊີນເອົານັກຮ້ອງທີ່ມີຊື່ສຽງໂດ່ງດັງທີ່ມາຈາກປະເທດອິດສະລະບຶດ ເພິ່ນຊິມາຮ້ອງເພງຢູ່ທີ່ໝູ່ບ້ານຂອງພວກເຮົາ. ຖ້າພໍ່ແມ່ພີ່ນ້ອງພ້ອມແລ້ວ ຂໍສຽງຕົບມືດັງໆໃຫ້ກັບນັກຮ້ອງທີ່ມີຊື່ສຽງໂດ່ງດັງແດ່ ມາແຕ່ປະເທດອິດສະລະບຶດ. ຂຶ້ນມາເຮັດຫຍັງ? ຂ້ອຍເຊີນນັກຮ້ອງມາແຕ່ອິດສະລະບຶດ. ອັນນີ້ເຈົ້າແມ່ນໃຜ? ຂ້ອຍນີ້ແຫຼະນັກຮ້ອງມາແຕ່ປະເທດອິດສະລະບຶດ. ມັນຄືບັກທອງໃສຢູ່ແຖວບ້ານໃຊ່ປະ? ລູກຄົນລະແມ່. ຊື່ວ່າຈັ່ງໃດ? ຫຼຽວເບິ່ງດວງດອກໄມ້ ກວ້າງໃຫຍ່ໄພສານ ທຸກໆຄົນສຸກສຳລານ ເບີກບານແອ່ນມ່ວນຊື່ນ. ດຽວນີ້ຂ້ອຍຍັງບໍ່ໄດ້ໃຫ້ເຈົ້າມາເລົ່າກອກເລົ່າກອນຫຍັງ ຂ້ອຍຖາມຊື່ເຈົ້າຫັ້ນນະວ່າມີຊື່ວ່າຈັ່ງໃດ? ກໍຊື່ຂ້ອຍນີ້ແຫຼະ ຊື່ວ່າຫຼຽວເບິ່ງດວງດອກໄມ້ ກວ້າງໃຫຍ່ໄພສານ ທຸກໆຄົນສຸກສຳລານ ເບີກບານແອ່ນມ່ວນຊື່ນ. ຊື່ວ່ານີ້ ຊື່ ສະອອນສີນາມສະກຸນເນາະບັດນີ້. ນາມສະກຸນເຈົ້າແມ່ນຫຍັງ? ຈຶກ. ຫື? ຈຶກ. ຄັນນັກຮ້ອງມັນມາແຕ່ຕ່າງປະເທດແທ້ນະ ເພິ່ນຕ້ອງເວົ້າພາສາປາກິດເປັນ. ພາສາອັງກິດ. ຂ້ອຍເວົ້າພາສາອັງກິດກໍເປັນ. ຂ້ອຍບໍ່ເຊື່ອດອກ. ຈັ່ງຊີ້ຕ້ອງມີການພິສູດກັນ. ຂ້ອຍຊິຖາມເປັນພາສາລາວໄປ ແລ້ວໃຫ້ເຈົ້າຕອບມາເປັນພາສາອັງກິດ. ກໍໄດ້. ຫຼັກການຂອງການຮຽນພາສາອັງກິດ ມັນຊິລົງທ້າຍດ້ວຍສະຫຼະອີ. ຜູ້ຍິງງາມຫຸ່ນດີ. ເຊັກຊີ. ເດັກນ້ອຍໜ້າຮັກ. ເລີບລີ. ກອງຫຼອນບ້ານ. ເຊັກຄິວຣິຕີ. ລິງ. ມັງຄີ. ເຈົ້າຄືຊີ້ໃສ່ໜ້າຂ້ອຍ? ເອົາ ແນວໜ້າເຈົ້າມັນຄືລິງ. ຮຽນຈົບດົງໂດກ. ປະລິນຍາຕີ. ອາຫານໝາ. ເພັດດີກີ. ພາກເໜືອ. ຜົ້ງສາລີ. ຜົ້ງສາລີ ມັນຊິໄປແມ່ນພາກເໜືອ? ຜົ້ງສາລີຢູ່ພາກໃດ? ບໍ່ມີໃຜວ່າພາກໃຕ້. ພາກໃຕ້. ລີພີ. ມັນຕົກກົກເພົ້າ ລົງມາລະບໍ່ຕາຍ. ໂຊກດີ. ໂອ້ ແມ່ນຫຍັງຄືວ່າໂຊກດີ? ເອົາ ມັນຕົກລົງມາແລ້ວມັນບໍ່ຕາຍ ມັນໂຊກດີແລ້ວ. ໂຊກດີຫັ້ນມັນພາສາລາວ. ບໍ່ແມ່ນ ມັນລົງທ້າຍດ້ວຍສະຫຼະອີບໍ່? ເອີ ແມ່ນລະ. ຕົກຂັ້ນໄດເຮືອນລົງມາລະຕາຍ. ບໍ່ຕົກກົກເພົ້າມັນບໍ່ຕາຍ ມັນຕົກຂັ້ນໄດມັນຕາຍ. ມິດຈີລີ. ເອີຍ ເປັນຫຍັງຄືວ່າມິດຈີລີ? ບໍ່ຮູ້ ມັນຕອນມັນຕົກລົງມາມັນຕາຍ ຂ້ອຍໄປຖາມມັນ ເປັນຫຍັງບໍ ເປັນຫຍັງບໍ? ມັນມິດຈີລີ. ລົມນຳເຈົ້າຫຼາຍແລ້ວຂ້ອຍເຈັບທ້ອງເວີຍ. ໂອ້ ປວດຂີ້. ແມ່ນຫຍັງກໍແມ່ນພາສາອັງກິດເບິດ ພາສາອັງກິດ. ໂອ້ ຂ້ອຍເຊື່ອແທ້ວ່າລາວແມ່ນນັກຮ້ອງທີ່ມາແຕ່ປະເທດອິດສະລະບຶດແທ້ໆ. ຕົບມືດັງໆໃຫ້ແດ່ພໍ່ແມ່ພີ່ນ້ອງ. ຂອບໃຈ. ແລະ ມາໃນມື້ນີ້ ນັກຮ້ອງທ່ານນອກທ່ານນີ້ຊິມາຮ້ອງເພງອີ່ຫຍັງເນາະ ເພື່ອໂຊໃຫ້ແກ່ພໍ່ແມ່ພີ່ນ້ອງຟັງ. ສຽງຮ້ອງໄຫ້ຈາກຜູ້ບ່າວຜົ້ງສາລີ. ສຽງຮ້ອງໄຫ້ຈາກຜູ້ບ່າວຜົ້ງສາລີ. ຂໍເຊີນພໍ່ແມ່ພີ່ນ້ອງຕິດຕາມຮັບຊົມ ແລະ ຮັບຟັງໄດ້. ໄມບໍ່ດັງ. ອາໂລ ອາໂລ ໂອ້ ໂອ້. ໄມ ໄມ ອາໂລ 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 ໄມ ໄມ ໄມ. ອາໂລ ອາໂລ ອາໂລ. ໄມ ໄມ. ຂໍເຊີນທ່ານພົບກັບນັກຮ້ອງມາແຕ່ປະເທດອິດສະລະບຶດ. ໂອ້ ໂອ້ ດີດຫູເຮັດຫຍັງ? ບັດຮ້ອງເອີຮ້ອງເອະ ມັນຄືໄດ້ຍິນຊະນາ ບັດຮ້ອງເພງນີ້ຄືບໍ່ໄດ້ຍິນ ຮະ? ຊື່ເພງ ຊື່ເພງຫຍັງ? ສຽງຮ້ອງໄຫ້ຈາກຜູ້ບ່າວຜົ້ງສາລີ. ໂອ້ ຄັນຂ້ອຍໄຫ້ຢູ່ຜົ້ງສາລີ ເຈົ້າຢູ່ນີ້ ເຈົ້າໄດ້ຍິນບໍ່? ແມ່ນຄວາມເຈົ້າເດ້ເນາະ. ໂອ້ ໄຫ້ຢູ່ຜົ້ງສາລີ ຢູ່ນີ້ຢາກໄດ້ຍິນ. ຂ້ອຍບໍ່ໄດ້ໄຫ້ໃສ່ໂທລະສັບໄດ໋. ເອີຍ ຂໍໂທດ ຂໍໂທດ. ຫຼືເຈົ້າຢາກຮ້ອງໄຫ້ຢູ່ນີ້? ຂໍສຽງຕົບມືດັງໆໃຫ້ກັບນັກຮ້ອງທີ່ມາແຕ່ປະເທດອິດສະລະບຶດແດ່ເນາະ. ເຊີນລົງພັກຜ່ອນໄດ້ເນາະ. ລົງໄປລະແມ່. ແລ້ວໆ. ລົງໃຫ້ຂ້ອຍຢູ່ນີ້. ຫຶ ບໍ່ໃຫ້ຢູ່ນີ້. ລົງ ລົງ ລົງ. ໂອ້ ພາສາອັງກິດເວົ້າວ່າ ໄລ່ໜີ. ຕົບມືດັງໆໃຫ້ກັບທອງໃສແດ່ເນາະ.